ເຖິງຕົວຊິຢູ່ກຸງເທບກຸງໄທ ແຕ່ວ່າໃຈຫົວໃຈເນາະ ຢູ່ບ້ານໝົດແລ້ວເດີທຸກຄົນ ຕອນນີ້ເນາະ ເພາະວ່າມັນໃກ້ຮອດປີໃໝ່ ຮອດສົງການບ້ານເຮົາແລ້ວທຸກຄົນເອີຍ. ໂອ້ ຄິດຢູ່ໂອເມາະໂອເມາະຄູ່ມື້ນີ້ກໍທຸກຄົນເອີຍ ນີ້ແຫຼະເນາະ ຊີວິດຂອງຊ່າງໜຸ່ມເນາະ ກໍກັບເມືອບ້ານເມືອຊ່ອງເຮົາແລ້ວກໍທຸກຄົນເອີຍ ໂອ້ຍ ແບບວ່າບັນຍາກາດມັນປອດໂປ່ງໂລ່ງໃຈຫັ້ນນະທຸກຄົນ. ຄັນວ່າໄດ້ພັກຜ່ອນປະມານອາທິດໜຶ່ງ ຫຼືວ່າອາທິດກວ່ານີ້ ແລ້ວກໍກັບມາສູ່ວຽກສູ່ງານໃໝ່ນີ້ກໍ ໂອ້ ຄັກໄດ໋ພີ່ນ້ອງ. ແບບວ່າຄຶງຄັງເນາະ ຊີວິດຊີວາເຮົາກໍປຶງປັງຄືເກົ່າເນາະ. ອັນນີ້ແຫຼະ ເຮົາມາເຮັດວຽກເຮັດງານຢູ່ກຸງເທບກຸງໄທດົນແລ້ວ ມັນກະພະລັງງານມັນໝົດນະທຸກຄົນ ມັນຊຶມຊັບໄປກັບວຽກກັບງານເຮົາຫຼາຍເກີນໄປເນາະ ເຮົາເຮັດວຽກເຮັດງານຫຼາຍເກີນຫັ້ນນະທຸກຄົນ ມັນກໍເລີຍໝົດໄປເນາະ ໝົດໄຟຫັ້ນທຸກຄົນ. ເຮົາຕ້ອງໄປເຕີມໄຟໃໝ່ທຸກຄົນ ນັ້ນແຫຼະເນາະ ໄປສູບເອົາອາກາດບໍລິສຸດມາຫຼາຍໆຢູ່ບ້ານເຮົາເນາະ ເພາະວ່າມັນບໍ່ມີໂຮງຈັກໂຮງງານຄືຢູ່ບ້ານເຂົາເນາະ. ທຳມະຊາດມັນກະປອດໂປ່ງແບບວ່າເຕັມທີ່ນະທຸກຄົນ ຄັນວ່າເມືອບ້ານເຮົາເນາະ. ຫຼາຍຄົນຂ້ອຍກໍຄິດວ່າຄັນວ່າເມືອກັນ ບໍ່ໜີວົງເຫຼົ້າວົງເບຍແນ່ນອນເນາະທຸກຄົນເນາະ. ບໍ່ຈັກຫຼິ້ນນ້ຳ ຫົດສົງກອກສົງການນຳກັນ ແລ້ວກະມ່ວນແຫຼະທຸກຄົນເອີຍ ເຕັມທີ່ເນາະ ໃຜກະ ເອົາ ໂຊກໃຜໝານມັນເດີທຸກຄົນເອີຍ ເດີນທາງປອດໄພ ຜູ້ໃດກັບກະເນາະ. ຜູ້ໃດກັບທາງໃດທາງໃດກໍບອກກັນແດ່ເນາະ. ປີນີ້ຊ່າງໜຸ່ມກໍຈັກຊິໄດ້ກັບຊ້າ ຈັກຊິໄດ້ກັບເລັວທຸກຄົນເອີຍ ຖ້າເບິ່ງເງິນອອກແຫຼະເນາະ ເງິນອອກມື້ໃດກໍຄືວ່າຢຽບມື້ນັ້ນແຫຼະທຸກຄົນ ພໍ້ກັນຢູ່ບ້ານເຮົາ.